Good morning ສະບາຍດີເດີພໍ່ແມ່ພີ່ນ້ອງ ມາພົບກັບຄູຄິວຕອນເຊົ້າໆ ພີ່ນ້ອງເນາະ ນີ້ ຢູ່ກະທ່ອມປາຍໄຮ່ ຢູ່ຖຽງໄຮ່ຖຽງສວນ ພີ່ນ້ອງເນາະ. ບັນຍາກາດເໝືອນກັບວ່າຕື່ນນອນມາຕອນເຊົ້າເນາະ ຄືເໝືອນກັບວ່າຄູຄິວນອນຢູ່ນີ້ ແລ້ວກໍຕື່ນມາຕອນເຊົ້າໆນະພີ່ນ້ອງ. ບັນຍາກາດດີໆເນາະ ຕອນນີ້ປະມານ 6 ໂມງເຊົ້າພີ່ນ້ອງ ຕາເວັນບໍ່ທັນອອກເທື່ອ ແລ້ວກໍລອບໆບັນຍາກາດດ້ວຍໝູ່ໝອກກໍວ່າແມ່ນ ແລ້ວກໍສຽງນົກພີ່ນ້ອງ ຈິກແຈ້ວຈໍແຈ. ພຸ້ນພີ່ນ້ອງ ບັນຍາກາດອ້ອມໆເນາະ ດີຂະໜາດເລີຍ ເຢັນເນາະ ຕອນນີ້ນະ ອາກາດບໍ່ຮ້ອນເໝືອນຕອນກາງເວັນ ແລ້ວກໍສຽງນົກຮ້ອງມາຈາກຕົ້ນໄມ້ແຖວຢູ່ຂ້າງໆສວນນະພີ່ນ້ອງ ຈິກຈອກຈໍແຈ ລອງຟັງເບິ່ງພີ່ນ້ອງ. ນົກຫຼາຍເຕີບເນາະພີ່ນ້ອງເນາະ. ຕະກີ້ຂີ່ລົດລົງມາ ເຫັນໄກ່ຜູ້ກັບໄກ່ແມ່ ໄກ່ປ່າສອງໂຕເຂ່ຍດິນຢູ່ ເຫັນຄູຄິວກໍເລີຍບິນໜີ ບໍ່ທັນຖ່າຍໃຫ້ເບິ່ງເນາະພີ່ນ້ອງເນາະ. ນຳບັນຍາກາດພີ່ນ້ອງ ກະຕາເວັນຍັງບໍ່ທັນອອກເທື່ອ ຈະມີໝອກ ມີອາຍດິນຈັ່ງຊີ້ເນາະພີ່ນ້ອງ. ຕາເວັນຈະອອກທາງພີ້ພີ່ນ້ອງນີ້ ແສງທອງເລີ່ມຂຶ້ນມາລະ. ຖ້າບັນຍາກາດດີໆ ນ້ຳກໍມີພ້ອມພີ່ນ້ອງເນາະ. ຄູຄິວມາເປີດນ້ຳ ມາເປີດນ້ຳຢູ່ທາງຫຼັງຖຽງນັ້ນແຫຼະ. ນີ້ຈະມາຫົດພັນກາແຟ ດຽວຄູຄິວພາມາເບິ່ງພັນກາແຟທີ່ຂົນຂຶ້ນມາແລ້ວເນາະ ໄດ້ສີ່ຫ້າມື້ແລ້ວ. ຂົນມາແຕ່ບ້ານພີ່ນ້ອງເອີຍເນາະ ເອົາລົດອັນນັ້ນແຫຼະ ລົດເຊືອພູເຂົາ ລົດອັນຫາບ ລົດຊິງເນາະ ຈ້າງເຂົາເຈົ້າແກ່ມາໃຫ້ລຽບຮ້ອຍແລ້ວເນາະ. ກະຈະໄດ້ມາຫົດທຸກມື້ ບາງມື້ອີ່ພໍ່ມາເນາະ ບາງມື້ຄູຄິວທັນ ຄູຄິວກໍມາ. ມື້ນີ້ເອົາມາເຊົ້າໜ້ອຍໜຶ່ງ ກໍເພາະວ່າໄປກຣີດຢາງແລ້ວເຊົ້າພີ່ນ້ອງ ກຣີດຢາງແລ້ວເຊົ້າ ຄູຄິວກໍຂີ່ລົດມາເລີຍ. ດຽວພາໄປເບິ່ງເນາະພີ່ນ້ອງເນາະ. ນີ້ເນາະພໍ່ແມ່ພີ່ນ້ອງ ເລີ່ມຕົ້ນໂດຍການຫົດນ້ຳຕົ້ນທີ່ເຮົາລອງປູກພີ່ນ້ອງເນາະ ລອງປູກອ້ອມແອ້ມແຖວນີ້ທີ່ສາຍນ້ຳເຮົາຮອດ ເພາະວ່າດິນມັນຍັງແຫ້ງ ຝົນບໍ່ທັນຕົກ ເຮົາກໍເລີຍບໍ່ສາມາດປູກເທື່ອ ແຖວນັ້ນນ້ຳບໍ່ຮອດເນາະ. ລອງປູກແຖວນີ້ເບິ່ງພີ່ນ້ອງ ນີ້ ແຖວໃກ້ໆກັບໂຮງເຮືອນເຮົານີ້ແຫຼະເນາະ. ນີ້ ຕ້ອງໄດ້ມາຫົດນ້ຳມັນ. ຫົດປູກໂຕທີ່ສາຍຢາງຮອດພີ່ນ້ອງເນາະ. ແຕກຍອດເດ້ພີ່ນ້ອງ ນີ້ໆ ເລີ່ມແຕກຍອດແລ້ວເດ້ເນາະ. ເປັນສາຍພັນໂຣບັສຕ້າເດີພີ່ນ້ອງ. ຜູ້ໃດຊິມາຊ່ວຍຖາງຫຍ້າເນາະ. ຕາເວັນໃກ້ຊິອອກລະ. ໂອ້ ນ້ຳກໍເຢັນຂະໜາດຕອນເຊົ້ານີ້ເດ້. ປູກອ້ອມແອ້ມແຖວນີ້ແຫຼະ ເບິ່ງກໍບໍ່ຄ່ອຍເຫັນດີພີ່ນ້ອງ ມັນປ້ອມຫຍ້າເນາະ ຫຍ້າກໍຫຼາຍ. ນີ້ມັນຈະຢູ່ປ້ອມຢູ່ນຳພວກໝູ່ຫຍ້ານີ້ແຫຼະ. ນີ້ພີ່ນ້ອງ ອັນນີ້ໂຕອີ່ຫຍັງວະ? ແມງນີ້ມັນມາລອກຄາບຕິເນາະ ລອກຄາບແຖວນີ້. ໂຕນີ້ໜ້າຈະເປັນເບົ້າເກົ່າຂອງມັນ. ໂຕນີ້ໜ້າຈະເປັນໂຕໃໝ່. ໜາວເນາະພີ່ນ້ອງນີ້ ຈັບບັກດີໆ. ແມງຫຍັງວະນີ້? ຈັກຈັ່ນວະ ຈັກຈັ່ນຄືໃຫຍ່ແທ້ວະ. ມັນມາລອກຄາບ. ຢູ່ຕໍ່ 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 ຢູ່ຕໍ່. ດຽມ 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 ເອົາ ເຈັບພຸ້ນເດ້ນີ້ ຕີນມັນ ຫຼືວ່າມັນຍັງບໍ່ທັນບິນໄດ້ເທື່ອບໍ່? ມັນມາຫຼອກຄາບຢູ່ນີ້ ນີ້ພີ່ນ້ອງ ນີ້ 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 ມັນຫຼອກຄາບໂດຍການ ນີ້ ທາງຫຼັງມັນພີ່ນ້ອງເນາະ ແຕກອອກເລີຍນີ້ ແຕກອອກແນວນີ້ເລີຍ ແລ້ວກໍອອກມາເປັນຕົວໃໝ່ຄືຈັ່ງຊີ້ ສະແດງວ່າບໍ່ມີການຕາຍເດ້ພີ່ນ້ອງເນາະ ຫຼອກຄາບໄດ້ຕະຫຼອດວ່າ ແກ່ມາແລ້ວຫຼອກຄາບເບາະ ນີ້ ໂອ້ ບິນໄດ້ແລ້ວບໍ່ນີ້? ເກາະຢູ່ນີ້ກ່ອນ ຍັງໜາວ ເກາະດີ ໂອ້ ຂຶ້ນໃບໜ້ອຍອີກ ຈັບໃບ ຈັບໃບແກ່ດີ ໂອ້ ໂອ້ ເດີ ບິນອອກເດີ ບິນອອກເດີ. ໃຫຍ່ເຕີບເນາະພີ່ນ້ອງ ໂຕນີ້ນະ ພີ່ໃຫຍ່ ພີ່ໃຫຍ່ ລອງປູກພີ່ໃຫຍ່ກ່ອນເນາະພີ່ນ້ອງເນາະ ມາມື້ໃດກໍປູກເລັກເທື່ອລະເລັກເທື່ອລະໜ້ອຍ ຝົນບໍ່ຕົກ ຝົນຕົກໜັກໆ ເຮົາຄ່ອຍປູກຫຼາຍພີ່ນ້ອງເອີຍ. ພີ່ໃຫຍ່ ກໍໃຊ້ເວລາດົນເຕີບເດ້ເນາະພີ່ນ້ອງ ຫົດອັນນີ້ກໍໄດ້. ອັນນີ້ຈະເປັນພັນທີ່ເອົາມາແລກໆເລີຍເນາະ ເອີ້ນເປັນພັນພີ່ໃຫຍ່ ພີ່ໃຫຍ່ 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 ໂຕນີ້ເນາະ ຄືພ້ອມ ພ້ອມມາກໆເນາະ ພ້ອມມາກໆທີ່ຈະລົງດິນແລ້ວ ພ້ອມມາກໆທີ່ຈະລົງດິນແລ້ວເນາະ. ຕົ້ນໃຫຍ່ເຕີບນີ້ ຮາກມັນຈົນແມ່ນອອກມາລະເນາະນີ້. ຖ້າໄດ້ລົງດິນຝົນດີໆນີ້ ໜ້າຈະໄປໄດ້ໄກຢູ່ ເພາະວ່າຕອນນີ້ຄືຮາກມັນເຕັມແລ້ວເນາະ ຮາກມັນເຕັມແລ້ວ ມັນກໍເລີຍແບບຂະຫຍາຍຕົວບໍ່ຄ່ອຍພໍປານໃດ. ອັນນີ້ມັນໄດ້ຫຼາຍເດືອນເຕີບແລ້ວເນາະ ໄດ້ 4-5 ເດືອນແລ້ວບໍ່ນີ້. ມັນເປັນພີ່ໃຫຍ່ເນາະ. ອັນນີ້ນ້ອງເລັກ ນ້ອງເລັກລ່າສຸດເລີຍ ໂຕນີ້ ຫາກໍເອົາມາເນາະ ເປັນໃບປີກຜີເສື້ອ ຄືນເບິດ ຄືນເບິດ. ເຫັນເງົາຕົ້ນນີ້ ໜ້າຈະຕາຍ ໜ້າຈະບໍ່ລອດຕົ້ນນີ້ ນີ້ ຕົ້ນນີ້. ແຕ່ວ່າໂດຍລວມໆແລ້ວກໍຄືຄືນເບິດເນາະ. ອັນນີ້ນ້ອງເລັກ ພີ່ສອງເນາະ ອັນນີ້ຮອງຈາກພີ່ໃຫຍ່ ພີ່ສອງ ໂຕນີ້ແມ່ນເອົາມາລອບສອງນີ້ ກະຖ້າຝົນມາກະໜ້າຈະເລີ່ມປູກໄດ້ແລ້ວ ແຕ່ວ່າໜ້າຈະຕ້ອງໄດ້ໃສ່ອັນນັ້ນອີກເນາະ ໃສ່ຮໍໂມນ ໃສ່ປຸ໋ຍມັນອີກ ໂຕນີ້ນີ້ ໃສ່ ມື້ນັ້ນໃສ່ວັນທີ 5 ວັນທີ 6 ນີ້ແຫຼະ. ກໍໃກ້ໄດ້ 10 ມື້ແລ້ວພີ່ນ້ອງ ດຽວມື້ອື່ນມື້ຮືມາໃສ່ອີກ. ໂຕນີ້ເນາະ ພີ່ສອງ ໂຕນີ້ນ້ອງກາງ ຫຼືວ່າພີ່ກາງ ເຮົາມາສີ່ລອບເນາະນີ້ ໂຕນີ້ນ້ອຍໆ ແລ້ວກໍຖັດມາກໍຄືນ້ອງເລັກ ໂຕນີ້ ພີ່ໃຫຍ່ ເຮົາເອົາມາ ເຮົາກໍຄ່ອນຂ້າງທີ່ຈະໄດ້ປູກຫຼາຍເຕີບແລ້ວໃດ໋ 40-50 ຕົ້ນແລ້ວບໍນີ້. ໂຕໃດທີ່ເຮົາປູກມັນກໍເລີ່ມຍິ້ມແຍ້ມແຈ່ມໃສຂຶ້ນມາແລ້ວເນາະ ໃບກໍສ່ຳຝ່າມືແລ້ວເດ້. ໂຕນີ້ປູກໃໝ່ຕະກີ້ນີ້ ໂຕນີ້ປູກຕະກີ້ນີ້. ແນ່ ແດດເລີ່ມອອກແລ້ວເດ້. ທາງນອກນີ້ກໍປູກໃໝ່ເນາະ ມື້ນີ້ປູກໃໝ່ຫຼາຍຕົ້ນເຕີບນີ້ ປູກໃໝ່ ປູກໃໝ່ ປູກໃໝ່. ໂຕເລັວໆນາ ໂຕເລັວໆນາ. ປ້າ ໃບໃຫຍ່ເຕີບໂຕນີ້ ສ່ຳຝ່າມືເນາະ. ພີ່ໃຫຍ່ ພີ່ໃຫຍ່ ພີ່ໃຫຍ່. ພຸ້ນ ຕາເວັນຂຶ້ນແລ້ວ ຕາເວັນຂຶ້ນແລ້ວ. 8 ໂມງຍ່າງແລ້ວພີ່ນ້ອງເອີຍເນາະ 8 ໂມງຍ່າງແລ້ວ. ດຽວຂໍຕົວໄປປິດນ້ຳກ່ອນພີ່ນ້ອງເນາະ ປິດນ້ຳແລ້ວກໍຊິໄດ້ກັບບ້ານ. ມື້ນີ້ງົດເຮັດວຽກອັນນີ້ເນາະ ບໍ່ໄດ້ມາເຮັດວຽກເດ້ພີ່ນ້ອງ ມີແຕ່ກຣີດຢາງຕອນເດິກ ແລ້ວກໍມາໃນຕອນເຊົ້າ. ກັບໄປກໍໜ້າຈະໄດ້ໄປກະກຽມປີໃໝ່ເດ້ພີ່ນ້ອງເນາະ ສົງການ ຫຼິ້ນສົງການ ປີໃໝ່ຟ້າໃໝ່ ສົງການ ພ.ສ. ໃໝ່ພີ່ນ້ອງເນາະ. ຂໍໃຫ້ FC ທຸກຄົນທຸກທ່ານ ຈົ່ງມີແຕ່ຊີວິດທີ່ສຸກສະຫງົບ ປາສະຈາກໂລກໄພໄຂ້ເຈັບເດີເນາະ ລ່ຳລວຍ ລ່ຳລວຍທາງເງິນທອງ ທາງສຸຂະພາບ. ນີ້ ນ້ຳເຮົາຢູ່ພີ້ ຖຽງນານ້ອຍ. ເຫຼືອກິນເຫຼືອໃຊ້ ນ້ຳ ນ້ຳ. ໂອ້ ຢາກໄດ້ຜ້າຢາງພີ່ນ້ອງ ທ່ານໃດມີສົ່ງມາໃຫ້ເດີ ຜ້າຢາງຂະໜາດປະມານ 5 ຄູນ 5 ກໍໄດ້ ຊິໄດ້ມາປູນີ້ ເປີດນ້ຳໃສ່ໃຫ້ມັນຫຼາຍ ຫົດແຖວນີ້ໄດ້ເນາະ. ນີ້ໂຊລາເຊວ. ໂອເຄ ກັບບ້ານແລ້ວ ແລ້ວພົບກັນໃໝ່ພີ່ນ້ອງ ບາຍບາຍ ໂຊກດີປີໃໝ່ເບິດສຸຄົນເດີ.